ໂດຍປະຕິບັດຕາມວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ. ໃນນີ້ ກອງບັນຊາການ ປກສ ເມືອງກວັນ ແຂວງຫົວພັນ ກໍໄດ້ເອົາໃຈໃສ່ເຄື່ອນໄຫວວຽກງານດັ່ງກ່າວຢ່າງຕັ້ງໜ້າ. ມາໃນວັນທີ 14 ກຸມພາ 2023 ໄດ້ມີພົນລະເມືອງດີລາຍງານຕໍ່ເຈົ້າໜ້າທີ່ວ່າ ມີການເຄື່ອນໄຫວຄ້າຂາຍ ແລະ ເສບຢາເສບຕິດຢູ່ເຮືອນເຊົ່າຂອງທ້າວ ຢົງເລັງບາ ບ້ານເມືອງກວັນ ເມືອງກວັນ ແຂວງຫົວພັນ. ພາຍຫຼັງໄດ້ຮັບການລາຍງານ, ເຈົ້າໜ້າທີ່ວິຊາສະເພາະທີ່ກ່ຽວຂ້ອງໄດ້ຕິດຕາມການເຄື່ອນໄຫວຂອງເປົ້າໝາຍດັ່ງກ່າວ. ຕົກມາຮອດເວລາປະມານ 9 ໂມງຂອງວັນທີ 15 ກຸມພາ 2023 ໄດ້ພົບເຫັນເປົ້າໝາຍຈຳນວນສອງຄົນ ເຂົ້າໄປຊື້ຢາ ແລະ ເສບຢາເສບຕິດຢູ່ໃນເຮືອນຂອງທ້າວ ຢົງເລັງບາ. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ສະແດງຕົວເຂົ້າກວດຄົ້ນ. ຜ່ານການກວດຄົ້ນ ພົບເຫັນຜູ້ກະທຳຜິດຈຳນວນສາມຄົນ ແລະ ຍຶດຢາເສບຕິດປະເພດຢາບ້າໄດ້ທັງໝົດຈຳນວນ 166 ເມັດ ຄື ທ້າວ ຢົງເລັງບາ ອາຍຸ 48 ປີ ຢູ່ບ້ານນາວິນ ເມືອງຊຳໃຕ້ ແຂວງຫົວພັນ. ປັດຈຸບັນມາເຊົ່າເຮືອນຢູ່ບ້ານເມືອງກວັນ ເມືອງກວັນ ແຂວງຫົວພັນ. ພົບເຫັນຢາບ້າຈຳນວນ 141 ເມັດ ຊຸກເຊື່ອງໄວ້ຢູ່ໃນເຮືອນເຊົ່າຂອງຜູ້ກ່ຽວ. ທ້າວ ຕົງ ລືມົວ ອາຍຸ 32 ປີ, ພົບເຫັນຢາບ້າຈຳນວນ 17 ເມັດ ຊຸກເຊື່ອງໄວ້ຢູ່ໃນຖົງໂສ້ງຂອງຜູ້ກ່ຽວ ແລະ ທ້າວ ປົງ ຈືມົວ ອາຍຸ 60 ປີ ຢູ່ບ້ານເມືອງກວັນ ເມືອງກວັນ ແຂວງຫົວພັນ. ພົບເຫັນຢາບ້າຈຳນວນ 8 ເມັດ ຊຸກເຊື່ອງໄວ້ຢູ່ໃນກຳມືຂອງຜູ້ກ່ຽວ. ຜ່ານການສືບສວນສອບສວນເບື້ອງຕົ້ນ, ພວກກ່ຽວທັງສາມຄົນໃຫ້ການຮັບສາລະພາບວ່າ ຢາເສບຕິດຈຳນວນດັ່ງກ່າວແມ່ນຂອງພວກກ່ຽວແທ້. ດັ່ງນັ້ນ, ເຈົ້າໜ້າທີ່ຈຶ່ງໄດ້ຍຶດຢາເສບຕິດຈຳນວນດັ່ງກ່າວໄວ້ເປັນຂອງກາງ, ພ້ອມທັງກັກຕົວພວກກ່ຽວທັງສາມຄົນ ເພື່ອດຳເນີນການສືບສວນສອບສວນ ແລະ ປະກອບສຳນວນຄະດີສົ່ງໃຫ້ ປກສ ແຂວງຫົວພັນ ສືບຕໍ່ດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ນີ້ລະຄືອຸບາດຢູ່ໃນສັງຄົມ ທຸກຊາດລະດົມປາບປາມຕັ້ງແຕ່ນານມາ. ຢາເສບຕິດ ຊີວິດທຸກຄົນມີຄ່າ ພໍ່ແມ່ເກີດມາ ຫວັງວ່າລູກຕົນເປັນຄົນດີ.